ະເລີນພອນ ສາທຸຊົນທຸກທ່ານ. ມື້ນີ້ຂໍຖືໂອກາດນຳສະເໜີກ່ຽວກັບເລື່ອງຂອງຄາຖາທຳມະບົດຂໍ້ທີ 30 ຕໍ່ຈາກມື້ກ່ອນໆເນາະ ອອກຕົນຍາດໂຍມ. So I would like to share with us, to share with you about the Dhammapada again, continuing from the previous verse or katha. Let's learn together. ທຳມະປາທະ ທຳມະບົດ ມາຄະວັດຖຸ ເລື່ອງຂອງມາຄະ. ມື້ນີ້ອາດຕະມາໄດ້ອ້າງອີງຈາກໜັງສືເຫຼັ້ມນີ້ເນາະ, ໜັງສືເຫຼັ້ມນີ້ ເພິ່ນໃສ່ຊື່ວ່າທຳມະບົດ ຫຼືວ່າທຳມະປາທະ. ໝາຍຄວາມວ່າສ່ວນທີ່ເປັນຄຳອະທິບາຍແມ່ນມາຈາກຕົວນີ້ ທຳມະປາທະ ເປັນໜັງສືຂອງພະມ້າ ເປັນອາຈານຢູ່ໃນມະຫາວິທະຍາໄລ ITBMU ໃນພະມ້າ. ສ່ວນຄຳແປພາສາລາວແມ່ນອ້າງອີງມາຈາກໜັງສືເຫຼັ້ມນີ້ ຄາຖາທຳມະບົດເນາະ. ສ່ວນເນື້ອໃນ story ແມ່ນມາຈາກ tipitaka.net ໝາຍເຖິງເລື່ອງນິທານ ນິທານປະກອບມາຈາກ tipitaka.net. ຂໍນຳສະເໜີຕໍ່ໄປ ທຳມະບົດຂໍ້ທີ 30 ອັບປະມາທະວັກ ຍັງຢູ່ໃນໝວດອັບປະມາທະ. ຂໍອະນຸຍາດອ່ານ ອັນນີ້ແມ່ນການສະກົດພາສາບາລີໂດຍໃຊ້ອັກສອນລາວທີ່ມີພະຍັນຊະນະ ຫຼືວ່າອັກສອນພິເສດ. ອັບປະມາເທນະ ມະຄະວາ ເທວານັງເສດຖະຕັງຄະໂຕ ອັບປະມາທັງປະສັງສັນຕິ ປະມາໂຕ ຄະລະຫິໂຕ ສັດຖາ. ສ່ວນຕົວອັກສອນທຳກໍອ່ານແບບດຽວກັນກັບອັກສອນບາລີຂ້າງຕົ້ນ ອັບປະມາເທນະ ມະຄະວາ ເທວານັງເສດຖະຕັງຄະໂຕ ອັບປະມາທັງປະສັງສັນຕິ ປະມາໂຕ ຄະລະຫິໂຕ ສັດຖາ. ສະກົດແບບໄທບາລີກໍແບບນີ້ ອ່ານຄ້າຍກັນອີກ ບໍ່ແມ່ນອ່ານຄ້າຍກັນ ອ່ານຄືກັນເນາະ. ອັບປະມາເທນະ ມະຄະວາ ເທວານັງເສດຖະຕັງຄະໂຕ ອັບປະມາທັງປະສັງສັນຕິ ປະມາໂທ ຄະລະຫິໂຕ ສັດຖາ. ຕົວໂຣມັນຄືກັນ ອັບປະມາເທນະ ມະຄະວາ ເທວານັງເສດຖະຕັງຄະໂຕ ອັບປະມານັງປະສັງສັນຕິ ປະມາໂທ ຄະລະຫິໂຕ ສັດຖາ. ແປເປັນອັງກິດວ່າ Thorough mindfulness ໃນວົງເລັບ ລົງວົງເລັບນີ້ເພື່ອໃຫ້ເຮົາເຂົ້າໃຈ ເຂົາຈະເຮັດວົງເລັບໄວ້ໃຫ້ ກໍຄື Thorough mindfulness in doing meritorious deeds. Meritorious ມາຈາກຄຳວ່າ merit, meritorious ເປັນກຸສົນ ເປັນບຸນເນາະ, ການກະທຳທີ່ເປັນກຸສົນ ເປັນບຸນ. ໝາຍຄວາມວ່າການເຮັດສິ່ງໃດສິ່ງໜຶ່ງທີ່ເປັນກຸສົນດ້ວຍສະຕິ ຄວາມໝາຍ ດ້ວຍບຸນຫັ້ນແຫຼະເນາະ. Magha became king of the devas. Mindfulness is always praised, but negligence is always blamed. ມີຄຳແປເປັນພາສາລາວ. ທ້າວມັກຄະວາເທວະລາດ ເຖິງເປັນຜູ້ປະເສີດກວ່າເທວະບຸດທັງຫຼາຍ ຫຼືວ່າເທບພະຍຸດາທັງຫຼາຍ ກໍຍ້ອນຄວາມບໍ່ປະໝາດ ຫຼືວ່າບໍ່ປະໝາດ. ບັນດິດທັງຫຼາຍຍ່ອມສັນລະເສີນຄວາມບໍ່ປະໝາດ, ສ່ວນຄວາມປະໝາດເພິ່ນຕິຕຽນທຸກເມື່ອທຸກຍາມ. ອັນນັ້ນແມ່ນຄຳແປ. ຄຳວ່າປະໝາດ ໃນພາສາບາລີແທ້ໆແມ່ນປະມາທະ ພ້ຽນມາເປັນພາສາລາວວ່າ ຜະໝາດ. ຄຳວ່າອັບປະມາທະນີ້ໝາຍເຖິງການມີສະຕິນັ້ນເອງເນາະ ອັບປະມາທະ. ຄັນປະໝາດແປວ່າປະໝາດ, ອັບປະມາທະແປວ່າບໍ່ປະໝາດ. ໂດຍຜ່ານການມີສະຕິ, ຕົວຢ່າງເຊັ່ນ ມີສະຕິໃນການເຮັດກຸສົນ ຫຼືວ່າສ້າງກຸສົນ. In above story ໃນເລື່ອງທີ່ກ່າວຂ້າງເທິງນັ້ນ ທີ່ຈິງແມ່ນຢູ່ລຸ່ມເນາະ, ຄຳອະທິບາຍອາຈານເອົາມາໃສ່ສັບສົນ. ໂອເຄ Magha, the young man from Majjhara village. ມາຄະໝາຍເຖິງມານົບ ຫຼືວ່າໜຸ່ມນ້ອຍທີ່ມາຈາກໝູ່ບ້ານຊື່ວ່າມັດຈະລະ. ຕົວນີ້ເຂົາອ່ານອອກສຽງເປັນຕົວ ຈໍ ຖ້າສະກົດເປັນບາລີ, ແຕ່ຖ້າສະກົດເປັນຕົວອັງກິດຈະອ່ານອອກສຽງເປັນຕົວ ຄໍ ເນາະ. ແຕ່ຄັນບາລີ ຕົວ ຊີ ເທົ່າກັບຕົວ ຈໍ. ເວລາເຫັນບາງຄົນຂຽນພຸດທະວະຈະນະ ຕົວ ວ ຕົວຄຳວ່າ ຈາ ນີ້ ໄປເອົາຕົວ ເຈ ມາໃສ່ບໍ່ຖືກເນາະ. ເຂົາຍອມຮັບທົ່ວສາກົນທົ່ວໂລກວ່າໃສ່ຕົວ ຊີ ເທົ່າກັບຕົວ ຈໍ. ໂອເຄ By cleaning and clearing land and making roads was reborn as Indra or Sakka, the king of Devas. ທ້າວມາຄະມານົບນີ້ ຈາກໝູ່ບ້ານຊື່ວ່າມັດຈະລະ, ລາວໄດ້ອະນາໄມ ລາວໄດ້ປັດກວາດດິນແດນ ຫຼືວ່າຖະໜົນຫົນທາງ. ເມື່ອລາວຕາຍໄປກໍໄປເກີດເປັນພະອິນ ຫຼືວ່າທ້າວສັກກະ ເຊິ່ງເປັນພະລາຊາຂອງທວຍເທບພະຍາດາທັງຫຼາຍ. ໃນວົງເລັບເຂົາຢາກໃຫ້ຮູ້ວ່າເດວາແມ່ນຫຍັງ. ໃນວົງເລັບເປັນຄຳອະທິບາຍຄຳວ່າເດວາ. ເດວາມາຈາກ ເປັນພາສາບາລີເນາະ, ໝາຍເຖິງເທວະນັ້ນນະເນາະ. The devas are celestial beings. ຄຳວ່າເທວະນີ້ໝາຍເຖິງສັດທີ່ຢູ່ໃນສວງສະຫວັນ ຫຼືວ່າສິ່ງທີ່ຢູ່ສວງສະຫວັນ ຫຼືວ່າເທບເນາະ, ເທບຢູ່ສວງສະຫວັນ. Celestial ເປັນ adjective ເທົ່າກັບ heaven ເນາະ, heavenly being ກໍໄດ້ ຫຼືວ່າຈະໃຊ້ວ່າ celestial beings. ໂອເຄ ບັດນີ້ມາເບິ່ງເລື່ອງນິທານ, ເລື່ອງນິທານ. ອາຈານຂໍເອົາຕົວເອງນ້ອຍລົງໄປກ່ອນ. ນິທານນີ້ເປັນນິທານປະກອບຂອງພຸດທະພົດນີ້. While residing at Kuttakara Monastery near Vesali, the Buddha authored verse of this book with reference to the Sakka, king of Devas. ໃນຂະນະທີ່ປະທັບຢູ່ວັດຄຸດຕະຄາມ ໃກ້ເມືອງສາວັດຖີ, ພະຜູ້ມີພະພາກເຈົ້າຊົງຕັດ ຫຼືວ່າຊົງເປັ່ງພຸດທະພາສິດ, ເປັ່ງພາສິດທີ່ເປັນທຳມະບົດທີ່ມີມາໃນໜັງສືເຫຼັ້ມນີ້ ທີ່ເວົ້າກ່ຽວກັບເລື່ອງຂອງທ້າວສັກກະ ຜູ້ທີ່ເປັນລາຊາຂອງເທວະດາທັງຫຼາຍ. On one occasion ໃນສະໄໝໜຶ່ງ ຫຼືວ່າໃນກາລະຄັ້ງໜຶ່ງ ໃນສະໄໝໜຶ່ງ ເຈົ້າລິດສະວີ ໝາຍຄວາມວ່າເຈົ້າຊາຍແຫ່ງກຸງລິດສະວີ ມີນາມວ່າມະຫາລີ name Mahali ມີນາມວ່າມະຫາລີ came to listen to a religious discourse given by the Buddha. ໄດ້ເຂົ້າເຝົ້າ ໄດ້ຊົງສະດັບຮັບຟັງທຳມະເທສະໜາ ເຊິ່ງສະແດງໂດຍພະຜູ້ມີພະພາກເຈົ້າ. ພະທຳມະເທສະໜານັ້ນ the discourse given by the was the Sakka Panha Sutta, Suttanta. ບົດເທດນັ້ນເປັນບົດເທດສະໜາ ເຊິ່ງວ່າໄດ້ສະແດງໃຫ້ແກ່ ເຊິ່ງວ່າໄດ້ສະແດງຊື່ພະສູດວ່າສັກກະບັນຫາ. The Buddha spoke of Sakka vividly in glowing terms. So Mahari thought that the Buddhas must have personally met Sakka. ພະຜູ້ມີພະພາກເຈົ້າຊົງກ່າວເຖິງທ້າວສັກກະ ຫຼືວ່າຜູ້ເປັນໃຫຍ່ຢູ່ໃນສວງສະຫວັນນັ້ນເນາະ. Vividly in glowing terms. ພະພຸດທະອົງຊົງສະແດງຢ່າງແຈ່ມແຈ້ງຊັດເຈນ. Vividly ຢ່າງແຈ່ມແຈ້ງ in glowing terms ໝາຍວ່າເວລາເວົ້າອອກມາແລ້ວ ເປັນຕາໜ້າສັດທາຍິນດີຢ່າງຍິ່ງ. Glowing ໝາຍເຖິງລະຍິບລະຍັບ ຖ້າເປັນອອກໄປ. Glowing terms ກໍຄືກໍ່ໃຫ້ເກີດສັດທາເນາະ. Term ໝາຍເຖິງຄຳເວົ້າ ຫຼືວ່າສຳນວນພາສາ. Mahari thought that the Buddha must have personally met Sakka. ມະຫາລີນີ້ຊົງຄິດວ່າພະຜູ້ມີພະພາກເຈົ້າຄົງຈະໄດ້ພົບທ້າວສັກກະເປັນການສ່ວນຕົວແນ່ນອນ. To make sure, he asked the Buddha, and the Buddha replied. ເພື່ອຄວາມແນ່ໃຈ ມະຫາລີຫັ້ນນະ ຈຶ່ງໄດ້ຊົງຖາມພະຜູ້ມີພະພາກເຈົ້າ. ພະພຸດທະອົງກໍຊົງຕອບມະຫາລີ, I do not know Sakka. I also know what has made him a Sakka. ມະຫາລີເອີຍ ຫຼືວ່າດຸລາມະຫາລີ, ເຮົາພະອົງບໍ່ພຽງຕັ້ງແຕ່ຮູ້ທ້າວສັກກະ, ແຕ່ຍັງຮູ້ອີກວ່າແມ່ນຫຍັງເຮັດໃຫ້ເພິ່ນເປັນທ້າວສັກກະ. ຄຳວ່າແມ່ນຫຍັງນີ້ ໝາຍເຖິງບຸນອັນໃດ ກຸສົນອັນໃດ ທີ່ເຮັດໃຫ້ເພິ່ນເປັນທ້າວສັກກະເນາະ. He then told Mahari that Sakka, king of Devas, was a previous existence, a young man by the name of Magha in the village of Machala. ເພິ່ນບອກວ່າ ດຸລາມະຫາລີເອີຍ, ເຮົາບໍ່ພຽງຕັ້ງແຕ່ຮູ້ທ້າວສັກກະ, ແຕ່ເຮົາຍັງຮູ້ອີກວ່າ ກຳໃດ ກຸສົນໃດ ບຸນໃດທີ່ເຮັດໃຫ້ເພິ່ນໄປເກີດເປັນທ້າວສັກກະ. ພະພຸດທະອົງຊົງຕັດຕໍ່ມະຫາລີໃນແຄວ້ນວ່າ ມະຫາລີວ່າ ທ້າວສັກກະ ຜູ້ທີ່ເປັນໃຫຍ່ໃນທວາຍເທບທັງຫຼາຍນັ້ນ ເມື່ອອະດີດຕະຊາດຂອງເພິ່ນ in previous life, in previous existence ເທົ່າກັບ previous life ໂອເຄ. ຄຳວ່າ existence ແປວ່າສະພາວະການເປັນຢູ່ ການດຳລົງຢູ່ ໝາຍເຖິງຊີວິດເນາະ. ຢູ່ໃນອະດີດຕະຊາດຂອງເພິ່ນ ເພິ່ນເປັນມານົບນ້ອຍຜູ້ໜຶ່ງ a young man ໝາຍເຖິງມານົບນ້ອຍ by the name of Magha ເຊິ່ງມີຊື່ວ່າມັກຂະ in the village of Machala ຢູ່ໃນໝູ່ບ້ານມະຈາລະ. The youth Magha and his 32 companions went about building roads and rest house. ມາຄະໜຸ່ມນ້ອຍນີ້ ພ້ອມດ້ວຍບໍລິວານຈຳນວນ 32 ຄົນ ໄດ້ພາກັນສ້າງຖະໜົນ, ສ້າງທີ່ພັກອາໄສ, ໝາຍເຖິງສ້າງໃຫ້ຄົນຊະລາເນາະ ທີ່ພັກອາໄສ ຫຼືວ່າຄົນທົ່ວໄປ rest house, road ຖະໜົນ. Magha took upon himself also to observe seven obligation. ນອກຈາກນັ້ນ ທ້າວມາຄະນີ້ຍັງຕັ້ງອະທິຖານຕໍ່ຕົນເອງ ເພື່ອທີ່ຈະປະຕິບັດຕາມຫຼັກການຢູ່ເຈັດຢ່າງ, ປະຕິບັດຕາມພັນທະກິດຢູ່ເຈັດຢ່າງ ຫຼືວ່າພາລະໜ້າທີ່ຢູ່ເຈັດຢ່າງ. These seven obligations are throughout his life. ໝາຍຄວາມວ່າຄຳປະນິທານ ຫຼືວ່າພັນທະກິດທີ່ຕົນເອງຈະເຮັດຕະຫຼອດຊີວິດນັ້ນ ມີຢູ່ເຈັດຢ່າງດັ່ງນີ້. ໜຶ່ງ he would support his parents. ໜຶ່ງ ຈະຕ້ອງເປັນຜູ້ອຸປະຖາກລ້ຽງດູມານດາບິດາ. He would respect the elders. ຂໍ້ທີສອງ ເພິ່ນຈະຕ້ອງເປັນຜູ້ທີ່ເຄົາລົບຕໍ່ຜູ້ອາວຸໂສ ຫຼືວ່າຜູ້ໃຫຍ່. He would be gentle of speech. ຈະຕ້ອງເປັນຄົນເວົ້າຈາແບບອ່ອນໂຍນອ່ອນຫວານ. It would avoid backbiting ແລະ ຫຼີກເວັ້ນຈາກການເວົ້າລັບຫຼັງ, ການຕຳໜິຕິຕຽນລັບຫຼັງ. It would not be avaricious but would be generous ຈະເປັນຄົນບໍ່ລະໂມບໂລບມາກ, ແຕ່ຈະເປັນຄົນທີ່ໃຈກວ້າງ. It would speak the truth ແລະ ຈະເວົ້າສັດຈະຄວາມຈິງ. And he would restrain himself from losing his temper ຈະບໍ່ປ່ອຍໃຫ້ຕົນເອງເສຍອາລົມ. ໂອເຄ ອາລົມເສຍຢາກຮ້າຍຫັ້ນ ຈະຫ້າມເອົາໄວ້. ນີ້ແມ່ນຫຼັກການຂອງເພິ່ນເຈັດຢ່າງ, ປະນິຖານທີ່ຕັ້ງເອົາໄວ້. It was because of his good deeds and right conduct in that existence that Magha was reborn as Sakka, king of the Devas. ຄົງຈະເປັນເພາະກຸສົນຜົນກຳທີ່ດີ ແລະ ການກະທຳທີ່ຖືກຕ້ອງ in that existence ໃນຊາດນັ້ນໆ ມາຄະຈຶ່ງໄດ້ເກີດມາເປັນທ້າວສັກກະ ຜູ້ເປັນໃຫຍ່ໃນໝູ່ທວາຍເທບທັງຫຼາຍ. Invoking the narrative of Indra ເພື່ອເລົ່າເຖິງ ຫຼືວ່າເພື່ອເຮັດໃຫ້ຮູ້ແຈ່ມແຈ້ງກ່ຽວກັບການພັດທະນາກ່ຽວກັບເລື່ອງຂອງພະອິນເນາະ. A prominent deity in Eastern tradition, this was accentuates the transformative power of mindfulness. ອັນຜູ້ທີ່ສຳຄັນໃນບັນດາເທບທັງຫຼາຍເນາະ. ຖ້າອີງຕາມ Eastern tradition ພະພຸດທະສາສະໜານິກາຍຕາເວັນອອກ. These verses accentuate the transformative power of mindfulness. ຄາຖາບົດນີ້ແມ່ນສະແດງໃຫ້ເຫັນເຖິງຄວາມປ່ຽນແປງ, ພະລັງອຳນາດແຫ່ງຄວາມປ່ຽນແປງຂອງການມີສະຕິ ຫຼືວ່າການບໍ່ປະໝາດ. It suggests that even in the divine tales ນອກຈາກນີ້ຍັງແນະນຳອີກວ່າ ຢູ່ໃນນິຍາຍ, ເທບນິຍາຍຕ່າງໆເນາະ, Heedfulness is a revered trait that leads to exalted position. ເພິ່ນວ່າການບໍ່ປະໝາດ ຫຼືວ່າການມີສະຕິນີ້ ຍ່ອມຈະເປັນອຸປະນິໄສທີ່ໜ້າເຄົາລົບນັບຖື ທີ່ຈະນຳໄປສູ່ຕຳແໜ່ງທີ່ຊົງກຽດ. Conversely, heedfulness is consistently viewed with disdain. ແຕ່ໃນທາງກົງກັນຂ້າມ ຫຼືວ່າ but conversely ແຕ່ວ່າຄວາມບໍ່ປະໝາດນັ້ນ ບາງທີກໍອາດຈະເປັນການເບິ່ງ heedfulness ແປວ່າບໍ່ປະໝາດເນາະ ຫຼືວ່າການບໍ່ປະໝາດ ແມ່ນຍ່ອມຈະເຫັນວ່າເປັນສິ່ງທີ່ຫຍັງເກາະ ຄວນຮູ້ຄວນເຫັນ with disdain. Okay, what does it mean, disdain? ດຽວອາຈານເຊັກເບິ່ງຄຳສັບ. ທີ່ຈິງ disdain ແປວ່າບໍ່ເພິ່ງປາດຖະໜາ ຫຼືວ່າອັນນັ້ນເນາະ ບໍ່ມັກເນາະ. Disdain Disdain, the feeling that someone or something is unworthy of one's consideration or respect, contempt. ກໍຄືບໍ່ຮັກ ຄວາມໝາຍວ່າ ໃນທາງກັບກັນ ໃນທາງກັບກັນ ບາງຄົນກໍອາດຈະເຫັນວ່າການບໍ່ປະໝາດ ຫຼືວ່າມີສະຕິນີ້ຢ່າງຕໍ່ເນື່ອງນີ້ ອາດຈະເບິ່ງຄືກັນກັບວ່າບໍ່ຄ່ອຍມີຄົນສົນໃຈປານໃດ ເວລາເຮົາເວົ້າເລື່ອງການມີສະຕິບໍ່ປະໝາດນີ້ ຄົນເນາະກໍບໍ່ໃສ່ໃຈເນາະ. Disdain ພາສາລາວວ່າການດູຖູກ ດູແຄນ ກໍຄືບໍ່ໃຫ້ຄຸນຄ່າ. ໂອເຄ The verse reinforces the timeless and universal value of being mindful. ພຸດທະພາສິດບົດນີ້ ຫຼືວ່າພາສິດທີ່ມີມາໃນທຳມະບົດຂໍ້ນີ້ ໄດ້ເຮັດໃຫ້ຮູ້ຄວາມສຳຄັນຂອງທຳມະຂອງພຸດທະເຈົ້ານັ້ນ ບໍ່ຈຳກັດການເວລາ. Reinforce ກໍວ່າຢ້ຳໃຫ້ສັກສິດຕື່ມ ໃຫ້ເປັນຕາໜ້າເຊື່ອຖືຕື່ມ ໃຫ້ເຫັນໄດ້ຢ່າງຊັດເຈນວ່າຄຳສອນຂອງພຸດທະອົງນັ້ນເປັນອາກາລິໂກ ແລະກໍເປັນສິ່ງທີ່ມີຄຸນຄ່າຢ່າງສາກົນ. ນັ້ນກໍຄືການບໍ່ປະໝາດ ຄືການມີສະຕິທີ່ເຮົາກ່າວມານັ້ນເອງ. ບັດນີ້ຢູ່ໃນໜັງສືຂອງອັນນັ້ນ ພະພະມາ ອາຈານໃຫຍ່ພະມາ ທຸກໆບົດຢູ່ໃນທຳມະບົດ ເພິ່ນຈະໄປທຽບໃສ່ເລື່ອງຂອງຫຼັກໄຕສິກຂາ ສິນ ສະມາທິ ປັນຍາ. ສິນ ເພິ່ນອະທິບາຍໃຫ້ຮູ້ວ່າ Indra rise to overlord, of course, so heedfulness suggests that consistent ethical behavior guided by mindfulness can lead to elevated status or spiritual growth. ເພິ່ນບອກວ່າ ການມີສະຕິດີຍ່ອມຈະນຳໄປສູ່ຄວາມເປັນໃຫຍ່ໃນທວຍເທບທັງຫຼາຍ ນັ້ນກໍຄືພະລາຊາແຫ່ງທວຍເທບທັງຫຼາຍ ຄືພະອິນເນາະ. ຕໍ່ການມີສະຕິ ແນະນຳວ່າຈະຕ້ອງປະພຶດປະຕິບັດຢ່າງຕໍ່ເນື່ອງ ຈົນໃຫ້ກາຍເປັນຈະລິຍະທຳ ການປະພຶດທາງຈະລິຍະທຳ. Guide by mindfulness ເຊິ່ງນຳໂດຍການມີສະຕິ can lead to elevated status ຕໍ່ການມີສະຕິນັ້ນ ຍ່ອມຈະເຮັດໃຫ້ຖານະນັ້ນສູງໆຂຶ້ນໄປ ແລະກໍເຮັດໃຫ້ເກີດຄວາມຈະເລີນທາງຈິດວິນຍານ. It emphasizes that importance of always being aware of one's action and their consequences, which is the cornerstone of sila. ເຊິ່ງມັນໄດ້ຢ້ຳໃຫ້ຮູ້ວ່າຄວາມສຳຄັນຂອງການມີສະຕິນີ້ ຄວາມສຳຄັນນີ້ ຍ່ອມຈະນຳມາເຊິ່ງການກະທຳ ແລະ ຜົນຂອງການກະທຳອັນນັ້ນ. ນັ້ນກໍຄືຄວາມໝາຍຄວາມສຳຄັນຂອງສິນ. ບັດນີ້ຖ້າມາເວົ້າຝ່າຍເລື່ອງຂອງສະມາທິທີ່ມາປະກອບເຂົ້າກັບທຳມະບົດນີ້ ເພິ່ນວ່າສະຕິ ຫຼືວ່າການບໍ່ປະໝາດນີ້ being ever vigilant and present ໝາຍເຖິງການມີຄວາມຕື່ນຮູ້ຢູ່ ແລະກໍຢູ່ກັບປັດຈຸບັນ. It is ethical to the cultivation of concentration ເຊິ່ງວ່ານີ້ຄືການປະສົມປະສານກັນໃນການບຳເພັນເລື່ອງຂອງສະມາທິ. ເມື່ອເຮົາມີສະຕິດີ ຍ່ອມຈະເຮັດໃຫ້ເກີດມີສະມາທິດີ ເພິ່ນວ່າຈັ່ງຊີ້ນະ. By maintaining a steady, unwavering mindfulness ໂດຍການຮັກສາຄວາມຕໍ່ເນື່ອງ ແລະກໍການມີສະຕິຢ່າງບໍ່ຫວັ່ນໄຫວ one can develop deep status of samadhi ເຮົາກໍຈະສາມາດພັດທະນາຢ່າງເລິກເຊິ່ງເນາະ deep status ກໍຄືຈະເຮັດໃຫ້ເຮົານີ້ມີການພັດທະນາຢ່າງເລິກເຊິ່ງຂອງການມີສະມາທິ. Indra ascended power by the heedfulness ເພາະວ່າການທີ່ຈະຂຶ້ນໄປເປັນພະຍາອິນນັ້ນ ຈະຕ້ອງມີການຝຶກສະຕິເປັນສິ່ງທີ່ຍູ້ໜູນ ເພື່ອໃຫ້ມີໂອກາດໄດ້ເກີດໄປເປັນທ້າວສັກກະ. Can also metaphorically point to the heights of concentration. ນອກຈາກນີ້ຍັງເປັນສິ່ງທີ່ສຳຄັນເນາະ, ເປັນຈຸດທີ່ສຳຄັນ ແລະກະສູງສົ່ງຂອງບຸກຄົນຜູ້ມີສະມາທິ ແລະກໍຈະປະສົບຜົນສຳເລັດໃນປັດຈຸບັນນະຊາດນີ້ ຖ້າຫາກວ່າບໍ່ລົດລະທໍ້ຖອຍໃນການຝຶກສະຕິ. ບັດນີ້ເວົ້າເລື່ອງຂອງຫຼັກປັນຍາ. The distinction that heedfulness is ever praised and heedfulness is ever despised. ຄວາມເຫັນໄດ້ຢ່າງຊັດເຈນ ມັນຈະມີຢູ່ບ່ອນວ່າ conversely ເນາະ, ມັນຈະມີຄວາມແຕກຕ່າງກັນ. ບາງພວກກໍບອກວ່າສະຕິຄວນສັນລະເສີນ, ບາງພວກກໍບອກວ່າການມີສະຕິກໍເຮັດໃຫ້ເສຍຫາຍ. ມີການຂັດແຍ່ງກັນເນາະ ໃນຫຼັກວິຊາການຢູ່ໃນນີ້. Underlines the wisdom of recognizing the nature of being attentiveness and aware. ເຫັນໄດ້ເຖິງຄວາມສຳຄັນຂອງການມີປັນຍາ, ອັນນີ້ເວົ້າເລື່ອງມີປັນຍາ ແລະ ຈະເຮັດໃຫ້ຮັບຮູ້ໃນເລື່ອງຂອງກົດຂອງຄວາມເປັນທຳມະຊາດ ແລະ ການມີສະມາທິຢູ່ກັບປັດຈຸບັນ ແລ້ວກໍຮູ້ຕົວຢູ່ກັບປັດຈຸບັນ. This understanding root in panya. ຄວາມເຂົ້າໃຈແນວນີ້ແມ່ນມີຢູ່ໃນຫຼັກຂອງປັນຍາ. Illuminates the path of right action. ຍ່ອມຈະເຮັດໃຫ້ ອັນນະ ເກີດແສງສະຫວ່າງ, ປັນຍານີ້ຍ່ອມຈະນຳມາເຊິ່ງແສງສະຫວ່າງຂອງການປະຕິບັດ ຂອງເສັ້ນທາງທີ່ຈະນຳໄປສູ່ຄວາມຖືກຕ້ອງ ແລະ ການຮູ້ແຈ້ງ, discernment ການຮູ້ແຈ້ງ. Steering one clear of the pitfalls of heedfulness. ຍ່ອມຈະເປັນສິ່ງສະໜັບສະໜູນຢ່າງຊັດເຈນ ເພື່ອໃຫ້ມີການຝຶກຂອງການຈະເລີນສະຕິນີ້. So ເລື່ອງມື້ນີ້ໄດ້ເອົາມາຈາກ tipitaka.net ແລ້ວກໍມາຈາກ Dhammapada in Daily Life ແລ້ວກໍເອົາມາຈາກທຳມະວົດຄາຖາ ມາຈາກປຶ້ມສາມຫົວ. ອາດຕະມາເວົ້າໄປບາງທີກໍຊ້ຳຊາກ ບາງທີກໍງ່ວງໆນອນແດ່. ຖ້າຜູ້ໃດຟັງແລ້ວ ອັນນະ ເຫັນວ່າເປັນຕາໜ້າລຳຄານ ກໍຂໍອະໄພຫຼາຍໆ. ຂໍຍຸຕິການຖ່າຍທອດໄວ້ພຽງສ່ຳນີ້. ຂໍຈະເລີນພອນ. ໃຊ້ເວລາຢູ່ 28 ນາທີ ບໍ່ທຳມະດາເນາະ.